ຈາກບົດໂຈດຂໍ້ທີ 5 ເຮົາສາມາດແຕ້ມຮູບໄດ້ຢ່າງນີ້ເນາະ. ເມັດ A ຂອງເຮົາເປັນບໍ່ແສງ ສ່ວນວັດຖຸກັນແສງຂອງເຮົາມີລັດສະໝີແມ່ນ O O ຂີດເນາະ. ອັນນີ້ຜ່າກາງຂອງເຮົາ ລັດສະໝີຂອງໜ່ວຍມົນຢູ່ໃນຜ່າກາງແມ່ນ B B ຂີດ. ເຮົາຈະເຫັນກໍຄືເຮົາຈະມີສອງຮູບສາມແຈຄ້າຍຄືກັນເນາະ ຄືມີຮູບສາມແຈ A O O ຂີດ ແລ້ວກໍ A B B ຂີດ. ນອກຈາກບົດໂຈດ ແລະ ຮູບແຕ້ມ ເຮົາສາມາດຫຍໍ້ຫົວບົດໄດ້ດັ່ງນີ້ເນາະ. ເຮົາຮູ້ວ່າ D ທີ່ເທົ່າກັບ AB ເທົ່າກັບ 2 ແມັດ ສ່ວນ R ນ້ອຍຂອງເຮົາເທົ່າກັບ O O ຂີດເນາະ ເປັນລັດສະໝີຂອງວັດຖຸກັນແສງ ຈະເທົ່າກັບ 10 ແມັດ ແລະ OA ແມ່ນໄລຍະແຕ່ບໍ່ແສງຫາວັດຖຸກັນແສງເທົ່າກັບ D. ເຮົາຊອກຫາລັດສະໝີຂອງໜ່ວຍມົນໃນຜ່າກັ້ນເນາະ R ຂອງເຮົາຈະເທົ່າກັບ B B ຂີດ. ຕົວນີ້ຈະຊອກຫາໃນສອງກໍລະນີ ຄື ກໍລະນີທີໜຶ່ງ D ຂອງເຮົາ D ນ້ອຍຂອງເຮົາເທົ່າກັບ 1 ແມັດ ແລະ ກໍລະນີທີສອງ D ນ້ອຍເທົ່າກັບ 12.5 ຊັງຕີແມັດ ອີງຕາມການພົວພັນຮູບສາມແຈຄ້າຍຄືກັນເນາະ. ເຮົາມີຮູບສາມແຈ ເຮົາຕ້ອງການຊອກຫາຄື B B ຂີດ ເຮົາຕ້ອງການຊອກຫາ B B ຂີດ ຖອນໄດ້ກໍຄື B B ຂີດ ເທົ່າກັບ AB ຄູນໃຫ້ກັບ O O ຂີດ ສ່ວນໃຫ້ກັບ AO. ເອົາຄ່າຂອງມັນມາແທນໃສ່ເລີຍເນາະ. B B ຂີດເຮົາຈະເທົ່າກັບ R ໃຫຍ່ ເທົ່າກັບ D ຄູນໃຫ້ກັບ R ນ້ອຍ ສ່ວນໃຫ້ກັບ D ນ້ອຍເນາະ. ໄປເຮົາມາສຶກສາຊອກຫາ R ໃນແຕ່ລະກໍລະນີເນາະ. ກໍລະນີທີໜຶ່ງ D ຂອງເຮົາເທົ່າກັບ 1 ແມັດ R ຂອງເຮົາຈະເທົ່າກັບ D ໃຫຍ່ເຮົາເທົ່າກັບ 2 ຄູນໃຫ້ກັບ R ນ້ອຍແມ່ນ 10 ແມັດ ສ່ວນໃຫ້ກັບ 1 ແມັດ ຈະອອກ 20 ສ່ວນໃຫ້ກັບ 1 ຫຼືຈະເທົ່າກັບ 20 ແມັດ. ກໍລະນີທີສອງ D ເທົ່າກັບ 12.5 ຊັງຕີແມັດ ຫຼືຈະເທົ່າກັບ 125 ຄູນ 10 ກຳລັງລົບ 3 ແມັດ. ເອົາມາແທນຄ່າໃສ່ເລີຍເນາະ. ຈາກສູດຄືເກົ່າ R ເທົ່າກັບ D ໃຫຍ່ເຮົາເທົ່າກັບ 2 ແມັດ ຄູນໃຫ້ກັບ 10 ແມັດ ແລ້ວມາສ່ວນໃຫ້ກັບ 125 ຄູນ 10 ກຳລັງລົບ 3 ແມັດ. ກຳລັງລົບຢູ່ລຸ່ມເຮົາຍ້າຍຂຶ້ນໄປເທິງເປັນກຳລັງບວກ ຈະໄດ້ກໍຄື 20 ຄູນ 10 ກຳລັງ 3 ສ່ວນໃຫ້ກັບ 125. ເຮົາເອົາ 20 ມາຫານໃຫ້ກັບ 125 ເນາະ ອອກຢູ່ 0.16 ຄູນໃຫ້ກັບ 10 ກຳລັງ 3 ແມັດ ຫຼືຈະເທົ່າກັບ 160 ແມັດ. ຈາກສອງກໍລະນີເຮົາສຶກສາ ສາມາດສະຫຼຸບໄດ້ວ່າ ຖ້າວັດຖຸກັ້ນແສງມີຂະໜາດໃຫຍ່ກວ່າບໍ່ແສງ, ເມື່ອວັດຖຸກັ້ນແສງຫຍັບເຂົ້າໃກ້ບໍ່ແສງຫຼາຍເທົ່າໃດ ຈະເຮັດໃຫ້ເງົາ ຂອງວັດຖຸຢູ່ໃນຜ່າກັ້ນຈະໃຫຍ່ຂຶ້ນເທົ່ານັ້ນ. ເມື່ອວັດຖຸກັ້ນແສງຫຍັບອອກຈາກບໍ່ແສງໄກເທົ່າໃດ ຈະເຮັດໃຫ້ເງົາຂອງມັນນ້ອຍລົງ. ມາຮອດນີ້ ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ.